ເຮົາຄວນບໍລິຫານທຶນແບບໃດໃຫ້ມັນຢູ່ລອດແບບໄລຍະຍາວ ແລະກະໄດ້ດົນທີ່ສຸດ? ໂອເຄ, ສຳລັບຄລິບນີ້ຂ້ອຍຈະມາແນະນຳການບໍລິຫານທຶນໃຫ້ຢູ່ລອດໃຫ້ໄດ້ດົນທີ່ສຸດເນາະ. ມາ ສຳລັບຮອບນີ້ແມ່ນຂ້ອຍຈະໃຊ້ງົບຢູ່ທີ່ 100 ເດີ້, ຂ້ອຍຈະບໍລິຫານໃຫ້ໄດ້ປະມານສີ່ອໍເດີ. ຄັນວ່າຂ້ອຍພາດສີ່ ກໍຄືຂ້ອຍຈະຢຸດເລີຍ. ໃນງົບ 100 ແມ່ນຈະບໍ່ເບິດເດີ້. ຄັນວ່າເຮົາເສຍໄປສີ່ອໍເດີ ແມ່ນຈະຍັງເຫຼືອຢູ່ເນາະ, ຍັງເຫຼືອຢູ່. ຄັນວ່າເຮົາວິນອໍເດີແລກເນາະ ແມ່ນຂ້ອຍຈະໄປຢູ່ທີ່ 5 ຫຼຽນເນາະ, ໄປຢູ່ທີ່ 5 ຫຼຽນ. ຄັນວ່າຂ້ອຍວິນ ແມ່ນຂ້ອຍຈະເດີນຫ້າໄປເລື້ອຍໆ ແລະກະເປົ້າໄດ້ຂອງຂ້ອຍກໍຄືໃນງົບ 100 ແມ່ນຈະເອົາຢູ່ທີ່ 20 USDT ເອົາບໍ່ຫຼາຍເນາະ ໃນງົບ 100 ເອົາປະມານ 20% ຂອງຕົ້ນທຶນ. ຖ້າວ່າເຮົາມີ 100 ຢາກໄດ້ 100% ເລີຍກໍໄດ້ຄືກັນ, ແຕ່ວ່າສ່ວນໜ້ອຍທີ່ຈະເຮັດໄດ້ ສ່ວນໜ້ອຍເນາະ. ສະນັ້ນແລ້ວເຮົາມີງົບໜ້ອຍໆ ກໍເກັບໜ້ອຍໆເອົາເນາະ. ຄັນວ່າເຮົາມີເປັນພັນ ສອງພັນ ເປັນໝື່ນ ກໍຈຶ່ງເກັບຫຼາຍເອົາກໍໄດ້ເນາະ. ຖ້າວ່າເຮົາຍັງມີໜ້ອຍຢູ່ ກໍຄວນເກັບໜ້ອຍໆເອົາ ເປັນການດີ, ບໍ່ຕ້ອງໄປຢາກໄດ້ຫຼາຍ ໂອເວີເກີນໄປເນາະ. ມາ ດຽວຂ້ອຍຈະເທຣດໃຫ້ເບິ່ງເດີ້. ສຳລັບຮອບນີ້ແມ່ນຂ້ອຍຈະເອົາກຳໄລຢູ່ທີ່ 20 ຫຼຽນເດີ້ 20 ຫຼຽນເນາະ. ແລ້ວກະສຳລັບໃຜເນາະທີ່ຈະເທຣດ ກະຢາກແນະນຳໃຫ້ເບິ່ງພຶດຕິກຳຕະຫຼາດໄປພ້ອມ. ຄັນວ່າຕະຫຼາດມັນບໍ່ງາມ ກະບໍ່ຈຳເປັນຕ້ອງຝືນໄປເທຣດ, ບໍ່ຕ້ອງຝືນໄປເທຣດ. ຄັນວ່າມັນງາມ ແທ່ງທຽນມັນເປັນແທ່ງເຕັມແດ່ ມັນບໍ່ສະວິງ ເຂົ້າເທຣດໂລດເນາະ. ຄັນວ່າແບບນັ້ນ ຄັນວ່າມັນສະວິງ ດີດຂຶ້ນດີດລົງ ກະບໍ່ຈຳເປັນຕ້ອງເຂົ້າໄປເທຣດເນາະ, ພັກໂລດເນາະ. ມາ ຈະຕາມສະຫຼັບເດີ້. ບວກກັບຕະຫຼາດນີ້ເປັນເທຣນຂາລົງ ຂາຍເລີຍ. ຕາມເທຣນເລີຍມາ. ສວຍ ລົງມາ ລົງມາຍາວໆ. ຄັນວ່າວິນຫ້າອໍເດີ ແມ່ນຈະຢຸດທັນທີເລີຍ, ຈະໄດ້ຢູ່ທີ່ 20 ປາຍຫຼຽນ 20 ປາຍຫຼຽນ. ແມ່ນວ່າມີງົບ 100 ແລ້ວ ອໍເດີແລກໄປຢູ່ທີ່ 50 ອໍເດີທີສອງກໍຍັງ 50 ກະເບິດເລີຍເນາະ ຄັນວ່າແບບນັ້ນເນາະ. ສະນັ້ນແລ້ວຄວນບໍລິຫານໃຫ້ດີເນາະ, ຄວນບໍລິຫານໃຫ້ເປັນ. ໄດ້ບໍ່? ແງັບ ບໍ່ໄດ້ເນາະ, ອໍເດີແລກກະຖືວ່າພາດໄປ ບໍ່ເປັນຫຍັງ. ອໍເດີທີສອງຄູນໄປຢູ່ທີ່ 10 ຫຼຽນ, ໄປຢູ່ທີ່ 10 ຫຼຽນ. ແຕ່ວ່າຕະຫຼາດຕາມທີ່ສັງເກດເບິ່ງກະເປັນເທຣນຂາລົງເດີ້, ເປັນເທຣນຂາລົງ. ຈະຂາຍຕາມເລີຍຊະ, ຂາຍຕາມເລີຍ. ຄັນວ່າພາດອໍເດີນີ້ແມ່ນຈະໄປຢູ່ທີ່ 20 ຫຼຽນເດີ້, ໄປຢູ່ທີ່ 20 ຫຼຽນເນາະ. ຄັນວ່າພາດອໍເດີນີ້ ອໍເດີຕົວ 20 ຫຼຽນນີ້ແມ່ນຈະໄປອີກອໍເດີໜຶ່ງ ກໍຄື 40 ຫຼຽນ. ຄັນວ່າພາດກໍຄືຈະຢຸດເລີຍ, ກໍຄືຈະຢຸດເລີຍ. ແຕ່ຖ້າວ່າເຮົາວິນ ເຮົາກໍຈະກັບມາເດີນຫ້າຄືເກົ່າ, ເດີນຫ້າຄືເກົ່າ. ໂອເຄ ລົງມາງາມໆ. ຄັນວ່າວິນເນາະ ແມ່ນເຮົາຈະກັບມາເດີນຫ້າຄືເກົ່າ. ອໍເດີນີ້ໜ້າຈະບໍ່ມີບັນຫາ, ໜ້າຈະວິນງາມໆ. ເຮີ້ຍ ຢ່າໄດ້ ໜີໄວ້ກ່ອນ. ໄດ້ບໍ່? ໂອເຄ ສວຍ ເຫັນບໍ່? ຄັນວ່າເຮົາວິນ ແມ່ນເຮົາກັບມາເດີນຫ້າຄືເກົ່າ, ກັບມາເດີນຫ້າຄືເກົ່າ. ບໍ່ຕ້ອງໄປເດີນໃຫຍ່ເນາະ, ບໍ່ຕ້ອງໄປເດີນ 20 30. ເຮົາມີງົບໜ້ອຍກະເດີນໜ້ອຍໆເອົາ. ສຳລັບງົບ 100 ນີ້ເດີນ 5 ຫຼຽນ ອໍເດີແລກນີ້ກະໂອເຄໄດ໋, ໂອເຄໄດ໋ເນາະ. ເຮົາກະຍັງຈະຕາມເທຣນຂາລົງຄືເກົ່າ, ຂາຍຄືເກົ່າ, ຂາຍຄືເກົ່າ. ມີແຕ່ວ່າເຮົາພາດ ເຮົາຈຶ່ງຈະຄູນເງິນຂຶ້ນໄປ. ຄລິບນີ້ໜ້າຈະຍາວແດ່ ຄລິບນີ້. ຕະຫຼາດກໍຍັງເປັນເທຣນຂາລົງຢູ່, ເຊື່ອໝັ້ນໃນເທຣນ, ບໍ່ຕ້ອງໄປສວນເທຣນເນາະ, ຈົນກວ່າມັນຈະປ່ຽນເທຣນພຸ້ນແຫຼະ. ເຫັນໄໝ? ພຸ້ນ ໂອ້ ມີແຕ່ຂາຍຢ່າງດຽວໂລດແບບນີ້, ຂາຍເອົາເງິນຢ່າງດຽວ. ມັນເປັນເທຣນຂາລົງຢູ່. ກິນເຕັມ, ຍິງໄວ້, ຍິງໄວ້. ໂອເຄ ສວຍ. ເຮົາກໍກັບມາເດີນຫ້າຄືເກົ່າເນາະ, ເດີນຫ້າຄືເກົ່າຈົນກວ່າເຮົາຈະໄດ້ຕາມເປົ້າ ກໍຄື 20 ຫຼຽນ ເຮົາຈຶ່ງຢຸດເນາະ. ເຮົາບໍ່ຕ້ອງໄປນອກແຜນເນາະ, ເຖິງວ່າມັນຊິວິນລົວໆກໍຢ່າ, ເດີນຕາມແຜນເຮົາເລີຍ, ເດີນຫ້າຄືເກົ່າ, ຢ່າໄປນອກແຜນ, ພາດກໍມີແຕ່ຄູນເງິນຂຶ້ນໄປເທົ່ານັ້ນ. ມາ ດຽວເບິ່ງກ່ອນເດີ້. ຄັນວ່າອໍເດີນີ້ເປັນແດງ ຈະຂໍຊື້ເດີ້, ເປັນຂຽວ ຂຽວຂາຍ. ໂອ້ ບໍ່ທັນ ອໍເດີນີ້ ຄືວ່າກົດ 2 ວິຢູ່ນາເນາະ, ກົດ 2 ວິຢູ່ນາ ບໍ່ທັນເສີຍ. ກົດບໍ່ທັນຊ້ຳ. ດຽວເບິ່ງ ລອງເບິ່ງກາບອື່ນເດີ ເບິ່ງກາບອື່ນ. ໂອ້ ກາບ BNB ເນາະ ກຳລັງເປັນເທຣນຂາລົງ. ມາ ດຽວເຮົາຈະຍ້າຍມາໃນກາບຂອງ BNB ເລີຍ ຂາຍເລີຍ ຕາມເທຣນຂາລົງເນາະ ຕາມເທຣນຂາລົງ. ງາມໆ ວິນງາມໆ ໄດ້ບໍ່? ຄັນວ່າພາດ ເຮົາກະມີແຕ່ຄູນເງິນໃສ່ເນາະ ຄູນເງິນຂຶ້ນໄປ. ມາ ໂອ້ ແຕ່ວ່າລົງມາແລ້ວ ກັບໂຕຂຶ້ນໄປຄືນ ກັບໂຕລົງມາຄືນໄດ້ບໍ່? ໄດ້ບໍ່? ຫ້າ ສີ່ ສາມ ໂອ້ ບໍ່ໄດ້ເນາະ. ໂອ້ ລົງມາບັກງາມໆໜຶ່ງ ບໍ່ລົງມາຕໍ່ອີກ. ມາ ບໍ່ເປັນຫຍັງ ຄູນເງິນຂຶ້ນໄປ ໄປຢູ່ທີ່ 10 ຫຼຽນ ໄປຢູ່ທີ່ 10 ຫຼຽນຄືເກົ່າ. ມາລົງອໍເດີນີ້ ລົງຍາວຈັດ ລົງຍາວຈັດແບບນີ້ ຂາຍເລີຍ. ລົງຍາວແບບນີ້ຂາຍເລີຍ. ແຮງຂາຍເຂົ້າມາ 80 ເປີເຊັນ ຂາຍເລີຍ ຕາມເທຣນ ບວກກັບເທຣນພ້ອມເນາະ ຂາຍລົງມາເລີຍ. ສວຍ ລົງມາ ລົງມາ ເກັບໃສ່ ເກັບໃສ່ລູກ. ໂອເຄ ແບບນີ້ກໍກິນເຕັມ. ຍິງໄດ້ບໍ່? ຍິງໄປກ່ອນໄດ໋. ຢ່າເດ້ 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 ເຈົ້າຢ່າເດ້. ນິ່ງໄວ້ ນິ່ງໄວ້ ສອງ ໂອເຄ. ຕອນນີ້ໄດ້ມາຢູ່ທີ່ 13 ແລ້ວເນາະ 13 ແລ້ວ. ໄປກັນຕໍ່. ຕະຫຼາດກໍຍັງບໍ່ທັນປັບປ່ຽນເທື່ອ. ເຮົາກໍຈະຕາມຂາຍເລີຍ ຂາຍຕັ້ງແຕ່ 18 ວິເລີຍ ຕາມເທຣນຂາລົງຢ່າງດຽວ ຂາຍຕັ້ງແຕ່ 18 ວິເລີຍ. ມາ ແຮງຂາຍກໍເຂົ້າມາ ຫ້ວຍ 80-90 ເປີເຊັນເນາະ ຕາມຂາຍເລີຍ. ມາ ດຽວມາລຸ້ນນຳກັນ ອໍເດີນີ້ຈະປິດເປັນແດງໃຫ້ອີກໄດ້ບໍ່? ດັນລົງມາ ດັນລົງມາ ຢ່າຟ້າວໄປຕື່ນ ຢ່າຟ້າວໄປຕື່ນ. ຂຶ້ນໄປແລ້ວມັນຈະລົງມາຊ່ວງທ້າຍ. ຄັນວ່າພາດກະຄູນເງິນຂຶ້ນໄປອີກເນາະ ຄູນເງິນຂຶ້ນໄປອີກ. ເອົາ ຈໍ ເຫັນບໍ່? ສວຍ ເຫັນບໍ່? ໂອ້ ວິດງາມໆເນາະ ດີລົງມາ 1 ວິ ໂພດໂພ. ມາ ຕະຫຼາດເລີ່ມຊິເຂົ້າຍາກແລ້ວເນາະ ຕະຫຼາດເລີ່ມຊິເຂົ້າຍາກແລ້ວ ຕະຫຼາດເລີ່ມຊິເຂົ້າຍາກແລ້ວ. ໄປກັນຕໍ່ ໄປກັນຕໍ່. ມາ ປັບເງິນກ່ອນ. ເຮົາຈະຂາຍຕໍ່ເດີ ຂາຍຕໍ່ ຂາຍຕໍ່ ເຮົາຈະຂາຍຕໍ່ເດີ. ໂອເຄ ມາ ຄັນວ່າເຮົາວິນອໍເດີນີ້ ກໍຄືກຳໄລຕາມເປົ້າເລີຍ ກໍຄືຢຸດເລີຍ. ການບໍລິຫານທຶນແບບໃຫ້ມັນຢູ່ລອດໄດ້ດົນທີ່ສຸດ. ເຫັນບໍ່? ແມ່ນວ່າມີງົບ 100 ແລ້ວ ມາອອກອໍເດີລະ 30 40 ຫຼຽນ 50 ຫຼຽນ ບັດວ່າບໍ່ວິນມາ ເຮົາກະໄດ້ຄູນເງິນຂຶ້ນໄປ ກະຄູນຫຼາຍເດ້ ບໍ່ຄາວກະເບິດເນາະ. ສະນັ້ນແລ້ວ ເຮົາກະຄວນບໍລິຫານໃຫ້ມັນເປັນ ໃຫ້ມັນໄດ້ ເພື່ອໃຫ້ເຮົາຢູ່ລອດແບບໄດ້ດົນ. ບໍ່ຕ້ອງຟ້າວເນາະ ທີ່ຢາກໄດ້ກຳໄລຫຼາຍ ຄ່ອຍໆປັ່ນໄປ ຄ່ອຍໆເທຣດໄປ. ຄັນວ່າເຮົາມີຫຼາຍ ມີເປັນພັນເປັນໝື່ນ ຈຶ່ງເກັບມື້ລະ 500 ມື້ລະ 1000 ກໍໄດ້ເນາະ. ຄັນວ່າເຮົາຍັງມີປະມານສ່ຳຫຼັກຮ້ອຍຢູ່ ເກັບ 20 ເປີເຊັນບໍ ຂອງຕົ້ນທຶນ ໃນຕົ້ນທຶນ 100 USDT ຫັ້ນເນາະ ບໍ່ຕ້ອງເກັບຫຼາຍ. ຄືສ່ວນໜ້ອຍນີ້ກະມີງົບ 100 ກະເກັບຮອບລະ 20 ຫຼຽນ ບາງທີກະ 30 ຫຼຽນ ເກັບບໍ່ຫຼາຍເນາະ ເກັບບໍ່ຫຼາຍ. ເດີນກະເດີນຄືກັນ ເດີນ 5 ຫຼຽນ 10 ຫຼຽນ ແລ້ວກະ 20 ຫຼຽນເນາະ ຕາມແຜນ ຕາມແຜນ ບໍ່ຕ້ອງນອກແຜນ. ຄັນວ່ານອກແຜນ ດຽວມັນຊິເປັນແນວໃໝ່.